ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ແຕ່ລະຄົນເດີ. ມື້ນີ້ປິ່ງແກ້ວຊິມາອະທິບາຍ ແລະ ປິ່ງແກ້ວຊິພາໄປສຳຫຼວດປ່າໂຄກເນາະ ແລະ ປ່າໂຄກນີ້ມັນຊິມີຕົ້ນໄມ້ຫຼາຍຊະນິດຢູ່ໃນປ່າໂຄກເນາະພີ່ນ້ອງ. ຕົ້ນໄມ້ແຕ່ລະຊະນິດນັ້ນ ປິ່ງແກ້ວຮູ້ບໍ່ຊື່ ບໍ່ຮູ້ຊື່ເນາະ, ບາງທີກໍອາດຈະຮູ້ ບາງທີອາດຈະບໍ່ຮູ້ເນາະ, ເພາະວ່າປິ່ງແກ້ວກໍເປັນຄົນຊົນນະບົດ ທ້ອງຖິ່ນນີ້ອາດຊິຮູ້ແດ່ ຈະບໍ່ຮູ້ນຳ ຕົ້ນໄມ້ຕົ້ນຕໍກໍໄດ້. ແຕ່ວ່າພາສາບ້ານຂ້ອຍນີ້ເອີ້ນຕ່າງກັນກັບພາສາບ້ານສຸເຈົ້າແມ່ນບໍ່? ປິ່ງແກ້ວພໍ່ແມ່ກໍເປັນຄົນລາວເທິງເນາະ, ປູ່ຍ່າຕາທວດກໍເປັນຄົນລາວເນາະ, ຄົນລາວລຸ່ມພຸ້ນເດ້. ບ້ານເພິ່ນກໍພຸ້ນຢູ່ບ້ານທ່າເດື່ອ ທາງແບງ ເຂົ້າທາດອີງຮັ່ງພຸ້ນ ປູ່ຍ່າຕາທວດເນາະ. ແຕ່ວ່າປິ່ງແກ້ວກໍເປັນຄົນລາວເທິງເນາະ. ບ້ານເກີດເມືອງນອນກະ ບ້ານເກີດນະ ບ້ານເກີດຂອງປິ່ງແກ້ວນີ້ນະ ກໍຖືວ່າຢູ່ບ້ານກະລຶມພີ່ນ້ອງ. ແຕ່ເຖິງປັດຈຸບັນນີ້ປິ່ງແກ້ວກໍໄປສ້າງຄອບຄົວຢູ່ຈຸດຊຸມລຳທວາຍ ກະໄປຢູ່ພຸ້ນແລ້ວກະຫຼາຍປີແລ້ວເນາະ ປະມານ 20 ປາຍປີແລ້ວທຸກຄົນ. ແຕ່ວ່າມື້ນີ້ກະຊິໄປເບິ່ງວ່າກົກໄມ້ແຖວນາຂ້ອຍນີ້ມີຫຍັງແດ່ ມີຕົ້ນອີ່ຫຍັງແດ່ ຊື່ແນວໃດ ແຕ່ຄຸນປະໂຫຍດຂອງຕົ້ນໄມ້ແຕ່ລະຕົ້ນນັ້ນ ມີຄວາມໝາຍຄືຈັ່ງໃດ. ເອົາ ມາເບິ່ງກັນເລີຍພີ່ນ້ອງ. ອັນນີ້ຄືຕົ້ນສົມໝໍ້ພີ່ນ້ອງ. ຕົ້ນສົມໝໍ້ນີ້ກະມັນເກີດໂດຍທຳມະຊາດ ຖ້າວ່າມັນໃຫຍ່ຂຶ້ນ ມັນໃຫຍ່ສ່ຳນີ້ແລ້ວກະບາງເທື່ອເຂົາຊິເຮັດເສົາເຮືອນກໍໄດ້ເນາະ. ສຳລັບໄມ້ອັນນີ້ຫັ້ນ ຕົ້ນສົມໝໍ້ນີ້ ເຮັດເສົາເຮືອນ ເຮັດເສົາຖຽງນາກໍໄດ້. ແຕ່ສຳລັບໝາກເດ້ ໝາກເອົາໄປເຮັດຫຍັງ? ໝາກເຂົາເກັບໄປກິນສົ້ມກິນໝ່ຽງເນາະ ແລ້ວກໍເປັນສິນຄ້າພ້ອມ ວາງຂາຍທ້ອງຕະຫຼາດ ເພິ່ນກໍສົ່ງຮອດປະເທດເພື່ອນບ້ານພຸ້ນເດ້ ສຳລັບໝາກສົມໝໍ້ນີ້ເນາະ. ອັນນີ້ຄືຕົ້ນເຊືອກ ຕົ້ນເຊືອກນີ້ກໍຄືກັນ ຕົ້ນເຊືອກຖ້າມັນໃຫຍ່ຂຶ້ນມາແລ້ວ ເຂົາກໍເຮັດເສົາເຮືອນໄດ້ ຫຼືເຂົາເຈົ້າຜ່າ ເຂົາເຈົ້າເລື່ອຍເນາະ ເອົາໄປເຮັດແປ້ນ ແປ້ນປູເດີ. ຖ້າວ່າແປ້ນແອ້ມມັນຊິຖືກຝົນ ມັນຊິດອກໄວ ແຕ່ເຮັດແປ້ນປູນີ້ ໂອ້ຍ ສີເງົາງາມ ສຸດຍອດເລີຍພີ່ນ້ອງ ເຫຼື້ອມມາບໆຢູ່. ສະເພາະໄມ້ເຊືອກນີ້ມີຄຸນປະໂຫຍດ ແຕ່ສຳລັບໃບມັນເດ້ ເອົາໄປເຮັດຫຍັງໃບ? ໃບກໍມີປະໂຫຍດຄືກັນ ໂດຍສະເພາະຄືລູກຫຼານຂອງເຮົາເນາະ ພ້າບາດມືແກ້ວບາດຕີນ ເຮົາບໍ່ຕ້ອງໄປຫາຢູກຫາຢາແນວອື່ນ ເຮົາໄປເດັດເອົາຍອດມັນນີ້ ຫຍ້ຳປວດໆ ແລ້ວກະຫຍ້ຳໆໆ ແລ້ວກະມາແປະໃສ່ບ່ອນບາດແຜ ບໍລິເວນບາດແຜເຮົານັ້ນ ເຮົາແປະໃສ່ ແປະໃສ່ແລ້ວເອົາຜ້າເສດມາຂຽນໄວ້ ມື້ໜຶ່ງກັບຄືນໜຶ່ງເຮົາຈັ່ງຄ່ອຍແກະອອກ. ແຕ່ວ່າບາດແຜຂອງເຮົາອາດຊິຕິດໄປເລີຍ ມັນກໍເປັນຢາຄືກັນນີ້ ເປັນນ້ຳຢາຄືກັນນີ້ ມັນຊິເປັນກາວເນາະ ກາວຕິດ ມັນຊິເປັນຢາງໆນີ້ ຖ້າເຮົາຫຍ້ຳແລ້ວເຮົາມາແປະໃສ່ແລ້ວກໍຊີ້ນເຮົາຈະຕິດກັນເລີຍ. ອັນນີ້ຄຸນປະໂຫຍດຂອງໃບເຊືອກ ພີ່ນ້ອງຢ່າລືມຢ່າພາດ. ຖ້າວ່າຜູ້ໃດຢູ່ຄອກໄຮ່ແຈນາເນາະ ຢູ່ຫ່າງໄກສອກຫຼີກ ຫຼືວ່າຢູ່ໃນເມືອງກໍຕາມນະ ຄັນວ່າມີກົກເຊືອກໃກ້ໆນະ ເອົາໄປເດັດເອົາຍອດມັນ ຫຍ້ຳໆ ແລ້ວກໍມາແປະໃສ່ບ່ອນບໍລິເວນບາດແຜເຮົານັ້ນ ເອົາຜ້າເສດຂຽນໄວ້ ເຂົ້າໃຈຕິ? ອັນນີ້ເລື່ອງແນະນຳຂອງຕົ້ນໄມ້ໃນໂຄກເນາະ ແຕ່ບາງຕົ້ນກໍມີປະໂຫຍດ ບາງຕົ້ນກໍບໍ່ມີປະໂຫຍດເນາະ. ເອົາ ຈັ່ງໃດກໍໄປຟັງກັນຕໍ່. ນີ້ ອັນນີ້ກົກອີ່ຫຍັງລະ? ພາສາບ້ານຂ້ອຍເຂົາເອີ້ນວ່າກົກລະວຽງ. ກົກລະວຽງນີ້ ມັນຊິເປັນໜາມທຸກຄົນ ນີ້ເປັນໜາມຈັ່ງຊີ້ ແລະມີຄຸນປະໂຫຍດບໍ່? ໜາມນີ້ກໍມີຄືກັນພີ່ນ້ອງ ດຽວປິ່ງແກ້ວຊິມາອະທິບາຍໃຫ້ຟັງ. ສຳລັບລຳມັນເດ້ ຕົ້ນມັນ ຖ້າວ່າໃຫຍ່ສ່ຳແຂ້ງສ່ຳຂາ ເຂົາເຈົ້າຕັດແລ້ວກໍໄປເຮັດສາກ ສາກຕຳເຂົ້າ. ສະໄໝນັ້ນເນາະ ໄລຍະນັ້ນຊິມີຄົກມີສາກ ເຂົາເຈົ້າຕຳເອົາ ເຂົາເຈົ້າບໍ່ໄດ້ສີຄືຄູ່ມື້ນີ້ທຸກຄົນ. ຕັດປະມານແມັດປາຍນີ້ໄປເຮັດສາກຕຳເຂົ້າ ສະເພາະລຳມັນຫັ້ນ. ແຕ່ໜາມມັນເດ້ ມີປະໂຫຍດບໍ່? ມີປະໂຫຍດຄືກັນ. ພີ່ນ້ອງ ເຮົາເອົາໄປຈິ້ມຫອຍ ຈູບຈິ້ມຫອຍນີ້ ນີ້ ໜາມມັນນີ້ ຫຼືເຮົາເອົາໄປສີກໜໍ່ໄມ້ເນາະ ກໍມີປະໂຫຍດຄືກັນ ສຳລັບໜາມອັນນີ້ ນີ້ແຫຼະ. ແຕ່ວ່າປິ່ງແກ້ວມື້ນີ້ແຫຼະ ປິ່ງແກ້ວໄດ້ມີເວລາເນາະ ໄປສຳຫຼວດພື້ນທີ່ປ່າໂຄກ ແຕ່ວ່າຕົ້ນໄມ້ແຕ່ລະຕົ້ນ ແຕ່ລະຊະນິດ ຕາມທົ່ງໄຮ່ທົ່ງນາເຂດນາຂ້ອຍນີ້ ໂຕໃດຂ້ອຍຮູ້ຊື່ ຂ້ອຍກະແນະນຳຄຸນປະໂຫຍດຂອງຕົ້ນໄມ້ແຕ່ລະຕົ້ນເນາະພີ່ນ້ອງ. ເອົາ ສຳລັບຄລິບນີ້ ຜູ້ໃດສົນໃຈ ສົນອົກສົນໃຈກະຢ່າລືມກົດໄລກົດແຊໃຫ້ແດ່. ສາລະຄະດີມີປະໂຫຍດມາຝາກພີ່ຕອນນ້ອງເລັກໆນ້ອຍໆ. ເອົາ ຂອບອົກຂອບໃຈ FC ທຸກຄົນ. ບາຍບາຍ ສະບາຍດີເຈົ້າ.